ການລົງທຶນມັນຄືອີ່ຫຍັງກັນແທ້ເນາະ? ທຸກມື້ນີ້ຖ້າວ່າເຮົາມົວແຕ່ຖ້າເງິນຝາກປະໄວ້ຢູ່ທະນາຄານ, ຊາດນີ້ເຮົາຄືຊິບໍ່ລວຍກັນດອກ. ນີ້ແຫຼະມັນຈຶ່ງມີການລົງທຶນເພື່ອໃຫ້ເຮົາໄປລົງທຶນແລ້ວໃຫ້ໄດ້ກຳໄລງອກເງີຍຂຶ້ນໄປເລື້ອຍໆ. ກ່ອນອື່ນເນາະ, ກ່ອນທີ່ວ່າເຮົາຈະເອົາເງິນຂອງເຮົານີ້ມາລົງທຶນເນາະ, ເຮົາຕ້ອງມີເປົ້າໝາຍກ່ອນເນາະ ວ່າເປົ້າໝາຍຂອງເຮົານີ້ ເງິນທີ່ວ່າເຮົາຈະເອົາມາລົງທຶນນີ້ ແລ້ວເຮົາຈະໄດ້ກຳໄລນີ້ເທົ່າໃດ ແລ້ວເຮົາຊິລົງທຶນດົນສ່ຳໃດ 6 ເດືອນບໍ່ ປີໜຶ່ງບໍ່ 3 ປີບໍ່ 5 ປີຂຶ້ນໄປບໍ່ເນາະ ແລ້ວເຮົາຈະຮັບຄວາມສ່ຽງມັນໄດ້ເທົ່າໃດໃນການລົງທຶນໃນຄັ້ງນີ້ ທີ່ເງິນຂອງເຮົານັ້ນເອົາໄປລົງທຶນ. ເມື່ອເຮົາມີເປົ້າໝາຍທີ່ວ່າມັນຊັດເຈນແລ້ວເນາະ ແລ້ວເຮົາມາເບິ່ງສິນຊັບທີ່ວ່າເຮົາຈະເອົາມາລົງທຶນນີ້ ມັນເປັນສິນຊັບອັນໃດເນາະ ທີ່ວ່າເຮົາຖະໜັດທີ່ສຸດເນາະ. ແຕ່ລະອັນມັນກໍມີລາຍລະອຽດ ແລະ ຄວາມຊັບຊ້ອນ ແລະ ຄວາມສ່ຽງຂອງມັນ ແລະ ຜົນກຳໄລທີ່ວ່າເຮົາຈະໄດ້ມັນມາ. ຖ້າວ່າເຮົາຮູ້ແລ້ວເນາະວ່າເຮົາຊິລົງທຶນອັນໃດເນາະ ແຕ່ເຮົາຕ້ອງເບິ່ງຈັງຫວະເວລາໃນການຊື້ຂາຍເນາະ. ບໍ່ແມ່ນວ່າເຮົາຊິເອົາເງິນຂອງເຮົານີ້ໄປຊື້ເບິດເລີຍເນາະ ໃນເງິນທີ່ວ່າເຮົາມີ. ເຊັ່ນຕົວຢ່າງ ເຮົາມີເງິນ 100% ເນາະ ເຮົາຊິເອົາເງິນຂອງເຮົານີ້ 100% ໄປທຸ່ມເບິດເລີຍ. ເຮົາຕ້ອງມີການກະຈາຍຄວາມສ່ຽງເນາະ ໃນການລົງທຶນເນາະ. ເຊັ່ນຕົວຢ່າງເນາະ ເຮົາຊື້ຫຸ້ນຕົວນີ້ເນາະ ແລ້ວມັນລົງຫັ້ນນະ. ເຊັ່ນຕົວຢ່າງ ເຮົາຊື້ຫຸ້ນຕົວນີ້ອີກເນາະ ແລ້ວມັນຂຶ້ນ. ຢ່າງໜ້ອຍຫຸ້ນຕົວນີ້ເຮົາຂາດທຶນເນາະ ຢ່າງໜ້ອຍຫຸ້ນຕົວນີ້ເຮົາໄດ້ກຳໄລ ເຫັນບໍ່? ຢ່າງໜ້ອຍເຮົາກໍມີໃນການຂາດທຶນແດ່ ມີກຳໄລແດ່ໃນການລົງທຶນນັ້ນນະ. ເຈົ້າເຄີຍໄດ້ຍິນຕິດຫູບໍ່ວ່າ ການລົງທຶນມັນມີຄວາມສ່ຽງ? ສະນັ້ນເນາະ ກ່ອນທີ່ວ່າເຈົ້າຈະເຂົ້າມາລົງທຶນ ເຈົ້າຕ້ອງສຶກສາຫາຄວາມຮູ້ໃຫ້ມັນເຂົ້າໃຈກ່ອນເນາະ ແລ້ວຈຶ່ງເຂົ້າມາລົງທຶນ. ຖ້າວ່າເຈົ້າຢາກລົງທຶນເນາະ ເຈົ້າຕ້ອງສຶກສາຕົວນັ້ນແບບເປັນສະໄຕຂອງເຈົ້ານະ ແລ້ວເຈົ້າຈຶ່ງເຂົ້າມາລົງທຶນເດີ້.